ທາງໄປໄກເນາະພີ່ນ້ອງ. ໂອ້ ອີກເປັນກິໂລພຸ້ນເດ້ພີ່ນ້ອງເອີຍ ກິໂລປາຍພຸ້ນ ຍ່າງໄປຮອດທົ່ງໄຮ່ທົ່ງນາກໍໄດ້ ເພື່ອຊິລົງດຳນາອີກພີ່ນ້ອງເອີຍ. ນີ້ແຫຼະ ການເຮັດວຽກເຮັດງານພີ່ນ້ອງ ຖ່າຍໃຫ້ເບິ່ງເນາະ. ມື້ນີ້ກໍຖືວ່ານ້ຳອອກແກງເດ້ພີ່ນ້ອງເອີຍ ນ້ຳຂາວ ເພາະວ່າຝົນຕົກລິນສອງມື້ສາມມື້ເລີຍ ແຕ່ວ່າມັນກໍຄ່ອຍລິນຫັ້ນແຫຼະພີ່ນ້ອງ. ນີ້ ໄກ່ນ້ອຍກໍຈົນຢູ່ໃນທົ່ງໄຮ່ທົ່ງນາເນາະພີ່ນ້ອງ. ເຂົ້າ ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ນີ້ກໍອອກນາອີກແລ້ວພີ່ນ້ອງເອີຍ ໃນເມື່ອຝົນລິນເນາະ. ທາງບ່າວຈ້ອຍກໍບໍ່ໄດ້ຄ່ອຍອອກຂ້າງນອກພີ່ນ້ອງເອີຍ ຝົນຕົກຝົນລິນ ຫົນທາງມັນເປື້ອນຫັ້ນນະພີ່ນ້ອງເອີຍ ມັນເປື້ອນ ກໍເລີຍມາຊ່ວຍດຳນາກ່ອນພີ່ນ້ອງເອີຍ. ສັກພັກໜຶ່ງກະ ຈັ່ງໃດກະຝາກ FC ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເນາະ ຊ່ວຍເບິ່ງຄລິບບ່າວຈ້ອຍແດ່ ເພາະວ່າມື້ວານນີ້ກະບ່າວຈ້ອຍກະບໍ່ໄດ້ລົງຮອດຄລິບພໍ່ແມ່ພີ່ນ້ອງເອີຍ ສາມມື້ສີ່ມື້ແລ້ວພີ່ນ້ອງເອີຍ ມາດຳໄຮ່ດຳນານີ້ແຫຼະ ເພາະວ່າທາງບ່າວຈ້ອຍກະຍັງບໍ່ແລ້ວພີ່ນ້ອງເອີຍ ປາດໂທ້ ເພາະວ່າຝົນກະຫາຕົກຫັ້ນນະເນາະ ມັນກະເລີຍແບບວ່ານ້ຳໃນບໍ່ມີ ເຮົາກະເລີຍບໍ່ໄດ້ອັນນັ້ນພີ່ນ້ອງເນາະ ກະເລີຍບໍ່ໄດ້ດຳ ກະຫາຝົນຕົກ ທ້ອງຟ້າກະສີຂຸ່ນໆເນາະພີ່ນ້ອງ ກະຖືວ່າຝົນຕົກ ກະຖືວ່າມີນ້ຳມີໃນແລ້ວພີ່ນ້ອງ ກະອີກດົນເຕີບພຸ້ນແຫຼະຈັ່ງຊິແລ້ວ ບໍ່ຮູ້ວ່າຈັກມື້ແຫຼະພີ່ນ້ອງເອີຍ ກະຍັງຫຼາຍຢູ່ເດ້ ເພາະວ່າເຮົາກະເພື່ອລົກກ້າຖອນກ້າເນາະພີ່ນ້ອງ ຈັ່ງໃດກະເປັນກຳລັງໃຈໃຫ້ເດີ FC ໝົດສູ່ຄູ່ສູ່ຄົນ. ນີ້ ທົ່ງໄຮ່ທົ່ງນາພີ່ນ້ອງ ໄປ ໄປເບິ່ງ ກຳລັງເດີນໄປນາ ໄຕ່ຄັນພີ່ນ້ອງເອີຍ ຍ່າງໄປຫັ້ນນະພີ່ນ້ອງ ພາສາໄທວ່າເດີນເນາະ FC ທັງສອງຝັ່ງໂຂງພີ່ນ້ອງເນາະ ບໍ່ວ່າໄທ ບໍ່ວ່າລາວ ຫຼືວ່າຕ່າງປະເທດກະຍິນດີພີ່ນ້ອງເອີຍ. ນີ້ແຫຼະ ເຂົ້າເພິ່ນຂຽວໝົດແລ້ວ ຜູ້ເພິ່ນຍັງບໍ່ໄດ້ດຳມັນກໍມີພີ່ນ້ອງເອີຍ. ອັນນີ້ຄືວ່ານາເພິ່ນຫວ່ານຫັ້ນນະພີ່ນ້ອງ ກໍຖືວ່າເພິ່ນກໍມີປຸຍ ມີຢາສີດຫຍ້ານະພີ່ນ້ອງ ມັນກໍເລີຍງາມຫັ້ນນະ. ຖ້າວ່າເຮົາຊິເຮັດຄືເພິ່ນກໍຢ້ານບໍ່ໄດ້ກິນ ເພາະວ່າເຮົາຊິບໍ່ພໍປຸຍ ບໍ່ພໍອັນນັ້ນ ຄືເພິ່ນດຳມານີ້ກໍໄດ້ພີ່ນ້ອງ ເພາະວ່ານາພວກນີ້ມັນຕ້ອງໃຊ້ປຸຍໃຊ້ຢາຫັ້ນນະພີ່ນ້ອງ ເພື່ອຫຍ້າຍຸງເນາະ. ບາງບ່ອນມີແຕ່ຫຍ້າເດ້ພີ່ນ້ອງເອີຍ ເພາະວ່າຄັນເຮົາເຮັດແບບວ່າປ່ອຍຄືເຂົ້ານາດຳນີ້ ກໍຈະຍາກຢູ່ເດ້ພີ່ນ້ອງ ເພາະວ່າເຮົາຕ້ອງມີແນວຄຸມມັນຫັ້ນນະ ກ່ອນຊິເຮັດແບບນີ້ໄດ້ຫັ້ນນະ ແບບວ່ານາຫວ່ານຫັ້ນນະພີ່ນ້ອງ. ນີ້ແຫຼະພີ່ນ້ອງເອີຍ ກໍຍັງຫຼາຍ ເພື່ອຊິຍ່າງໄປຮອດກໍໄກເດ້ພີ່ນ້ອງເອີຍ ເພາະວ່າທາງໄປໄກເນາະພີ່ນ້ອງ. ໂອ້ ອີກເປັນກິໂລພຸ້ນເດ້ພີ່ນ້ອງເອີຍ ກິໂລປາຍພຸ້ນ ຍ່າງໄປຮອດທົ່ງໄຮ່ທົ່ງນາກໍໄດ້ ເພື່ອຊິລົງດຳນາອີກພີ່ນ້ອງເອີຍ. ນີ້ແຫຼະ ການເຮັດວຽກເຮັດງານພີ່ນ້ອງ ຖ່າຍໃຫ້ເບິ່ງເນາະ. ມື້ນີ້ກໍຖືວ່ານ້ຳອອກແກງເດ້ພີ່ນ້ອງເອີຍ ນ້ຳຂາວ ເພາະວ່າຝົນຕົກລິນສອງມື້ສາມມື້ເລີຍ ແຕ່ວ່າມັນກໍຄ່ອຍລິນຫັ້ນແຫຼະພີ່ນ້ອງ. ນີ້ ໄກ່ນ້ອຍກໍຈົນຢູ່ໃນທົ່ງໄຮ່ທົ່ງນາເນາະພີ່ນ້ອງ. ເຂົ້າເພິ່ນຫວ່ານເອົາ ເພິ່ນກໍເລີຍອັນນັ້ນນະພີ່ນ້ອງ ເພິ່ນຜູ້ມີແນວຄຸມແນວຫຍັງ ກໍຂະໜາດຫວ່ານຊ່ຳນີ້ຍັງຫຍ້າຂຶ້ນເດ້ພີ່ນ້ອງ ແບບວ່າເຮົາເອົາບໍ່ທັນມັນ ມັນກໍຂຶ້ນ ຄືວ່ານັ້ນແຫຼະ ນາຫວ່ານນາຫຍັງກະຄືກັນພີ່ນ້ອງ. ເມື່ອທາງບ່າວຈ້ອຍກະມາຖ່າຍໃຫ້ FC ໄດ້ເບິ່ງເນາະ ວິຖີຊີວິດຊາວໄຮ່ຊາວນາແບບນີ້ແຫຼະພີ່ນ້ອງເອີຍ. ຕື່ນເຊົ້າມາກໍອອກໄປສູ່ວຽກສູ່ງານພີ່ນ້ອງເນາະ ໄປດຳໄຮ່ດຳນາ ເພາະວ່າຕົກໜ້ານາໄປແລ້ວພີ່ນ້ອງເອີຍ. ນີ້ແຫຼະ ແຕ່ວ່າໄປນີ້ແຫຼະພີ່ນ້ອງເອີຍ ຂາວຂຽວພີ່ນ້ອງເອີຍ ຕາມນັ້ນແຫຼະພີ່ນ້ອງ. ຕາມລະດູການເນາະ ການເຮັດໄຮ່ເຮັດນາກໍໄດ້ ກໍມາຖ່າຍໄປຕາມທາງພີ່ນ້ອງເອີຍ ໃຫ້ພໍ່ແມ່ພີ່ນ້ອງເບິ່ງ ການ ຕາມລະດູການ ການເຮັດໄຮ່ເຮັດນາພີ່ນ້ອງເອີຍ ແຕ່ລະປີແຕ່ລະລະດູການ ຝົນຕົກນ້ຳລົງເນາະ ຜູ້ເພິ່ນຫວ່ານເພິ່ນກະສະບາຍ ກະຍາກມາເອົາຫຍ້າເອົາຍຸງນີ້ແຫຼະພີ່ນ້ອງ ສີດຫືດສີດຢາມັນກະມີ ເພິ່ນຫວ່ານຕັ້ງແຕ່ເດືອນ 5 ຄ່ອຍພີ່ນ້ອງ ເດືອນ 5 ເນາະ ແຕ່ສົງການພຸ້ນແຫຼະເພິ່ນຫວ່ານນະພີ່ນ້ອງ ຄືແບບນີ້ນະ ກໍຍັງເປັນຫຍັງ ນ້ຳກໍຫາຂັງພີ່ນ້ອງເອີຍ ແຕ່ກີ້ມັນບໍ່ໄດ້ມີນ້ຳຂັງນ້ຳອັນນັ້ນເດ້ພີ່ນ້ອງເອີຍ ຝົນກໍຫາຕົກ ນ້ຳກໍຫາຂັງ ກໍດີ ຄືບ່າວຈ່ອຍນີ້ກໍໄປເຮັດວຽກ ກໍໄປດຳນາ ໃຫ້ມັນແລ້ວພີ່ນ້ອງ ໝູ່ແລ້ວຫຶດໆເນາະ ຜູ້ເພິ່ນ ຄູ່ມື້ນີ້ກໍເພິ່ນກະຫວ່ານຫຼາຍ ດຳໜ້ອຍຫັ້ນນະພີ່ນ້ອງ ຄືແບບນີ້ເພິ່ນຫວ່ານນະ ກໍຈົນເພິ່ນໄດ້ດຳໃສ່ຫັ້ນແຫຼະພີ່ນ້ອງ ເພາະວ່າມັນບໍ່ອອກຫັ້ນນະ ມັນກໍເປັນລະຫວ່າງລະຫວາຍ ອັນນີ້ເພິ່ນດຳໃສ່ຊື່ໆ ຖ້າເພິ່ນບໍ່ດຳນີ້ມັນກໍຄືວ່າໂລ່ງຫັ້ນແຫຼະ ນ້ຳເລີ່ມຖ້ວມແລ້ວພີ່ນ້ອງ. ນ້ຳເລີ່ມຖ້ວມເລີ່ມຫຍັງໄດ໋ ເຂົ້ານາດຳນາແຊ ນາດຳ ນາດຳນາຫວ່ານ ຄືເພິ່ນຫວ່ານ ກໍກະຈຸກກະຈັກກະຈັກ ນີ້ແຫຼະ ຄືພໍ່ແມ່ພີ່ນ້ອງເຫັນນັ້ນແຫຼະ ຄືບ່າວຈ່ອຍມາຖ່າຍໃຫ້ FC ໄດ້ເບິ່ງເນາະ. ນີ້ແຫຼະ ໂອ້ຍ ຍັງໄກເລີຍພີ່ນ້ອງເອີຍ ເພາະວ່າເພື່ອເຮົາຊິມາຮອດທົ່ງນາອີກ ກໍເດີນທາງໄກ ເພາະວ່າຊິຂີ່ລົດ ລົດກະຕີນຮົ່ວພີ່ນ້ອງເອີຍ ເຮີ້ຍ ຝົນຕົກມັນກໍໄປຍາກ ທາງມັນເປື້ອນຫັ້ນນະພີ່ນ້ອງ ທາງຂີ້ຕົມຂີ້ຕົມ ຕີນລົດກໍຮົ່ວເມື່ອວານນີ້ພີ່ນ້ອງເອີຍ. ຂີ່ລົດຫ້າງ ຕີນລົດຮົ່ວ ນີ້ແຫຼະ ຕ້ອງຄ່ອຍໄປພີ່ນ້ອງເອີຍ. ທາງນ້ອງໆເພິ່ນກໍເດີນທາງໄປແລ້ວພີ່ນ້ອງ ໃສ່ເສື້ອກັນຝົນເນາະພີ່ນ້ອງ ຍາມຝົນຕົກນ້ຳລົງແບບນີ້ແຫຼະພີ່ນ້ອງເອີຍ. ນ້ຳຖ້ວມ ບໍ່ອຶດນ້ຳພີ່ນ້ອງເອີຍ ຊ່ວງນີ້ ເພາະວ່າຝົນຕົກເຮົາກໍຕ້ອງແລ່ນຕາມນ້ຳຕາມຝົນຫັ້ນແຫຼະພີ່ນ້ອງ. ວ່າເຮົາເຫິງບໍ່ ວ່າມັນກະເຫິງຢູ່ພີ່ນ້ອງ ເພາະວ່າເພື່ອເຮົາລົກກ້າຖອນກ້າຫັ້ນນະພີ່ນ້ອງ ເພື່ອມັນຊິໄດ້ກ້າແຕ່ລະມັດ ມັນກໍຕ້ອງໃຊ້ເວລາແດ່ຫັ້ນນະພີ່ນ້ອງ. ຄືບ່າວຈ່ອຍບໍ່ໄດ້ໄປຂ້າງນອກກໍບໍ່ແມ່ນຫຍັງດອກພີ່ນ້ອງ ທາງມັນເປື້ອນອີ່ຫຼີ ມັນບໍ່ໄຫວພີ່ນ້ອງ ຂີ່ລົດມາກໍເຈືອກຊ້າຍເຈືອກຂວາ ມື່ນ ມັນເປັນທາງດິນດາກຫັ້ນນະພີ່ນ້ອງ ລົດຕິດປຶມໆໄປເລີຍເດ້ພີ່ນ້ອງເອີຍ ແທບຊິໄປບໍ່ໄດ້ເລີຍແຫຼະ ກໍເລີຍວ່າຕັດສິນໃຈກໍ ມື້ໃດຝົນເຊົາຕົກເຮົາຍັງໄປຫັ້ນນະ. ນີ້ແຫຼະ ມາຖ່າຍໃຫ້ FC ເບິ່ງເນາະ. ໃຊ້ຊີວິດພີ່ນ້ອງເອີຍ ລະດູດຳນານີ້ແຫຼະ ຮອດຍາມນາກໍຕ້ອງເຮັດວຽກພີ່ນ້ອງເອີຍ. ລຳບາກຄືກັນນະພີ່ນ້ອງເອີຍ ຢາກ ຖ້າວ່າບ່າວຈ່ອຍມີເງິນຈ້າງເຂົາກະຄືຊິຈ້າງໄດ້ຢູ່ພີ່ນ້ອງເອີຍເນາະ ຄືຊິວ່າມັນກະໜ້າຈະ ຄືວ່າແຫຼະ ມັນກະຕ້ອງໃຊ້ເງິນ ຖ້າເຮົາມີເງິນຈ້າງເຂົາມັນກະຊິງ່າຍ ມັນກະຊິ ຍົນໄວແດ່ ຄູ່ມື້ນີ້ຫາຄົນລົກກ້າດຳນານີ້ຢາກຍາກເດ້ພີ່ນ້ອງເອີຍ ເພາະວ່າມັນກໍຕ້ອງໃຊ້ເງິນແພງເນາະ ຄືວ່ານັ້ນແຫຼະ ການໃຊ້ມັນກໍຕ້ອງໃຊ້ແພງຢູ່ແລ້ວພີ່ນ້ອງ. ວິທີດຳໄຮ່ດຳນາ ນີ້ ຍັງບໍ່ໄດ້ດຳເລີຍພີ່ນ້ອງຜູ້. ອັນນີ້ມາເຮັດນາເພິ່ນພີ່ນ້ອງເອີຍ ກໍຍັງບໍ່ໄດ້ດຳ ເພາະວ່າໄປດຳນາທົ່ງນັ້ນກ່ອນພີ່ນ້ອງ ເພາະວ່າອັນນັ້ນຜູ້ ຍັງບໍ່ໄດ້ດຳເລີຍພີ່ນ້ອງເອີຍ ເພາະວ່າລົກກ້າທົ່ງນີ້ໄປໃສ່ພຸ້ນ ເພາະວ່າເຮົາກໍຍັງບໍ່ໄດ້ດຳຫັ້ນນະ ເພາະວ່າ ໃຊ່ ໃຊ່ ມັນມີຢູ່. ບໍ່ເອົາໄປກໍຢ່າ. ນີ້ແຫຼະພີ່ນ້ອງເອີຍ ທົ່ງນີ້ຍັງບໍ່ໄດ້ດຳເລີຍພີ່ນ້ອງເອີຍ ເຮັດແນວໃດ? ນ້ຳມີເດ້ພີ່ນ້ອງ ແຕ່ດຳບໍ່ທັນເນາະ. ນີ້ແຫຼະ ຄືວ່ານ້ຳມັນມີ ເຮົາກໍດຳບໍ່ທັນເນາະ. ໂອ້ ພີ່ນ້ອງເອີຍ ເຜື່ອຊິຍ່າງວິດປ່າອີກ ພີ່ນ້ອງເອີຍ. ນີ້ແຫຼະ ການໄປໄຮ່ໄປນາກໍຕ້ອງເດີນທາງໄປ ຕື່ນແຕ່ເຊົ້າກໍໄປ. ຝົນກໍ ທ້ອງຟ້າກໍມືດຄຶ້ມ ພີ່ນ້ອງເອີຍ ຝົນລິນ ຄືວ່ານັ້ນແຫຼະ ຝົນລິນລົງ ພີ່ນ້ອງເນາະ. ນີ້ຄືແບບນີ້ ນາຫວ່ານຫຍ້າພີ່ນ້ອງ ມີແຕ່ຫຍ້າ ບໍ່ໄດ້ມີເຂົ້າເດ້ພີ່ນ້ອງເອີຍ. ຫຍ້າຈົນແບບອັນນັ້ນແຫຼະພີ່ນ້ອງເອີຍ ຫຍ້າພື້ນນັ້ນນະ. ຫຍ້າພື້ນ ອັນນັ້ນພີ່ນ້ອງ ຄືພີ່ນ້ອງເຄີຍເຫັນນັ້ນແຫຼະ ຍາມໄຮ່ຍາມນາແບບນີ້ແຫຼະພີ່ນ້ອງ. ມັນອັນນັ້ນແດ່ກະໄຄແດ່ພີ່ນ້ອງເນາະ. ໂອ້ ຍ່າງໄປຕາມທຳມະຊາດນັ້ນແຫຼະພີ່ນ້ອງ. ນີ້ເນາະ ທາງໄປພີ່ນ້ອງເອີຍ ນີ້. ຍ່າງໄປໄຮ່ໄປນາກໍແບບນີ້ແຫຼະພີ່ນ້ອງ. ໂອ້ ງຽບເລີຍພີ່ນ້ອງ ເພາະວ່າເພິ່ນຫວ່ານເອົາເນາະ ມັນເລີຍງຽບ. ມັນບໍ່ຄືແຕ່ກີ້ເດ້ ເພິ່ນດຳເພິ່ນຫຍັງ. ອັນນັ້ນຄືກ້າເພິ່ນ ແຕ່ຈົນບໍ່ເຫັນ ອັນນັ້ນມີແຕ່ຫຍ້າພີ່ນ້ອງເອີຍ ກົວເຜື່ອຝົນຊິຕົກ. ໂອ້ຍ ຂີ້ງໍແຕ່ຫຍ້າ ຄືແບບນີ້ແຫຼະ ຫວ່ານມັນຊິມີຫຍັງພີ່ນ້ອງ. ຄັນເຈົ້າຂອງບໍ່ມີທຶນແດ່ ເຈົ້າຂອງດູແລມັນບໍ່ໄດ້ກະລຳບາກຢູ່ເດ້ພີ່ນ້ອງເອີຍ. ມີແຕ່ຫຍ້າຂຶ້ນເນາະ. ໂອ້ ມາຖ່າຍໃຫ້ FC ເບິ່ງເນາະ. ຈັ່ງໃດກໍຝາກເປັນກຳລັງໃຈເດີພີ່ນ້ອງ. ຄືຍັງໄກຢູ່ພີ່ນ້ອງເອີຍ ເພິ່ນຊິໄປຮອດ ຍັງໄກພໍສົມຄວນພີ່ນ້ອງເອີຍ. ບໍ່ໄດ້ມີວ່າຢູ່ໃນນີ້ນະພີ່ນ້ອງເອີຍ. ນ້ອງ ຫາເກັບຜັກກາງທາງ ເກັບຜັກກະເສກ. ປາ ເຮັດໄປຫຍັງ? ໝາກກະທິນພີ່ນ້ອງ. ໝາກກະທິນແກ່ຈັກ ກະທິນນ້ອຍພີ່ນ້ອງເນາະ. ເພື່ອຊິ ໃສ່ໝົດແຫຼະ ເສື້ອ ເສື້ອຟູ ພີ່ນ້ອງເອີຍ. ທຸກຄົນໄຖໄຮ່ໄຖນາພີ່ນ້ອງ. ໂອ້ຍ ມັນຍັງບໍ່ຮອດເວລານັບຝົນຕົກ ມັນກໍບໍ່ຕົກເດ້. ເວລາຝົນຕົກມັນກໍ ບືດແຕ່ນ້ຳ ເຖິງຍາມມັນ. ພາຍຸເຂົ້າພີ່ນ້ອງເອີຍ ເພາະວ່າເຂດສະຫວັນນະ ພາຍຸບໍ່ໄດ້ຄ່ອຍເຂົ້າດອກພີ່ນ້ອງ ແຕ່ວ່າປາຍ ໜ້າຈະປາຍຝົນເນາະ. ກໍໄດ້ຝົນລິນພີ່ນ້ອງເອີຍ. ນີ້ແຫຼະ ຊີວິດທຳມະຊາດພີ່ນ້ອງເອີຍ. ນີ້ເຮົາກໍທຸ່ງນາຂຽວຂະຈີເຊີຍພີ່ນ້ອງເນາະ. ນີ້ແຫຼະ ທຸ່ງນາຂຽວເລີຍພີ່ນ້ອງເອີຍ. ເດີນທາງໄປອີກພີ່ນ້ອງເອີຍ ເຄິ່ງຊົ່ວໂມງຍັງບໍ່ຮອດ. ຈັກໄກຈັກໃກ້ແຫຼະພີ່ນ້ອງເອີຍ ຍ່າງ. ອ້າຍກັບນ້ອງຫຍອກກັນພີ່ນ້ອງ. ນີ້ແຫຼະພີ່ນ້ອງ ຊີວິດເນາະ ຢູ່ທຳມະຊາດພີ່ນ້ອງເອີຍ. ມື້ນີ້ກໍຖ່າຍທຳມະຊາດ ແບບທົ່ງນາຂຽວແບບກະຈີພີ່ນ້ອງເນາະ. ມັນຂຽວມັນແດງ ບໍ່ວ່າກັນພີ່ນ້ອງເອີຍ. ຍາມໄຮ່ຍາມນາ ນີ້ແຫຼະ ມັນເຖິງເວລາລົງລະດູເກັບຜັກດຳພີ່ນ້ອງເນາະ. ຕ້ອງດຳເນາະ ນັ້ນພີ່ນ້ອງ. ແລ່ນຕາມນ້ຳເດ້. ຖ້າວ່າເຮົາບໍ່ແລ່ນ ເຮົາບໍ່ມີໜອງ ບໍ່ມີຫຍັງຫັ້ນນະພີ່ນ້ອງ ມັນກໍເລີຍແບບວ່າ ເຮົາແລ່ນໄປຕາມນ້ຳ. ຖ້າເຮົາມີໜອງມີຫຍັງ ເຮົາດູດໃສ່ ມັນກະແລ້ວໄວຫັ້ນນະ ຍາມ. ແຕ່ວ່ານາຂອງບ່າວຈ່ອຍເຮັດນີ້ກະຖືວ່າ ມັນກ້າຍາກພີ່ນ້ອງເອີຍ ແຕ່ວ່າກ້າງ່າຍ ເຮົາກະໄດ້ໄວຫັ້ນນະພີ່ນ້ອງ. ມັນບໍ່ໄດ້ກ້າ ມັນກະເລີຍດຳຍາກຫັ້ນນະ. ແທ້ຈິງມັນກະດົນບໍ່ ມັນກະບໍ່ດົນພີ່ນ້ອງເນາະ. ແທ້ຈິງກະຕ້ອງລໍ ພີ່ນ້ອງເອີຍ ຝົນກໍຍັງລິນຢູ່ເດ້ພີ່ນ້ອງເອີຍ. ຝົນຍັງລິນ ແບບວ່າທຳມະຊາດເນາະ ບ່າວຈ່ອຍກໍຖ່າຍແບບທຳມະຊາດໃຫ້ FC ເບິ່ງເນາະ. ກໍຍັງແບບວ່າໄກເດ້ພີ່ນ້ອງເອີຍ ຍັງບໍ່ແລ້ວຫັ້ນນະ. ຖືວ່າບ່າວຈ່ອຍກໍຖ່າຍຕາມທຳມະຊາດກັນ. ຖ່າຍໄປ ນັ້ນແຫຼະພີ່ນ້ອງ ທຳມະຊາດ ວິຖີຊີວິດ ໃຊ້ຊີວິດແຕ່ລະປີແບບນີ້ແຫຼະພີ່ນ້ອງ ໃຊ້ຊີວິດກັນ ທາງຈົນນັ້ນພີ່ນ້ອງ. ຢູ່ແບບນີ້ແຫຼະ ການເດີນທາງກະ ບ່ອນໃດມັນນ້ຳຖ້ວມແບບນີ້ມັນກະລົມນະພີ່ນ້ອງເອີຍ ຝົນຕົກໃສ່. ພີ່ນ້ອງ ຖ່າຍນຳທາງ ຖ່າຍໄປເລື້ອຍໆ. ນີ້ແຫຼະພີ່ນ້ອງເອີຍ ທາງໃຊ້ຊີວິດແບບນີ້ ມັນກະ ຄັນແມ່ນວ່າອັນນັ້ນກະ ເພື່ອຊິຍ່າງໄປຮອດພີ່ນ້ອງ ຜູ້ ຍັງໄກເດ້ພີ່ນ້ອງ ຜູ້ ຍັງຂ້າມອີກປ່າຝັ່ງໜຶ່ງອີກ. ນີ້ພີ່ນ້ອງເອີຍ ນ້ຳຫ້ວຍ ຖືວ່ານ້ຳມາກເຕີບຢູ່ເດ້ພີ່ນ້ອງເອີຍ ຖືວ່າຝົນຕົກແຮງເຕີບ. ໜາມາກ. ໂອ້ ຖ້າມັນຫຼາຍ ມັນຫຼາຍກວ່ານີ້ເດ້ພີ່ນ້ອງເອີຍ ເວລາຍາມນ້ຳຍາມຝົນ. ນີ້ພີ່ນ້ອງ ໂອ້ຍ ຝົນລິນໂທລະສັບ ບໍ່ຈະປຽກຄັກບາດນີ້. ຈ້າວໃສ່ ຈ້າວໃສ່ພີ່ນ້ອງເອີຍ. ແມ່ນຫຍັງນີ້ນະ? ຖາມຫຍັງນີ້ນະ? ມາແຕ່ບ້ານ. ໂອ້ຍ ມາຖາມເລີຍ ຫາແລ້ວ. ໂອ້ ພີ່ນ້ອງເອີຍ ປາດ ພີ່ນ້ອງ ເສຍຄວາມໄກພຸ້ນພີ່ນ້ອງ ຫຼຽວຈົນບໍ່ເຫັນເນາະ ດ້ານຫຼັງກໍໄດ້. ຢາກໃຫ້ FC ເບິ່ງເນາະ ການໃຊ້ຊີວິດເດີນທາງມາຈາກ ຂະໜາດຖ່າຍເຄິ່ງໜຶ່ງຊື່ໆເດ້ພີ່ນ້ອງເອີຍ ຍັງບໍ່ໄດ້ຖ່າຍມາຕັ້ງແຕ່ເຮືອນມາເຖິງນາ ກໍຍັງບໍ່ໄດ້ຖ່າຍພີ່ນ້ອງ ແຕ່ວ່າມາຖ່າຍເຄິ່ງໜຶ່ງ ກໍຍັງຊ່ຳນີ້ແຫຼະພີ່ນ້ອງເອີຍ ຄວາມໄກ ເດີນທາງມາແຕ່ລະມື້ແຕ່ລະວັນ ເຮັດວຽກເມື່ອຍກໍມາເດີນກັບບ້ານອີກ. ໂອ້ຍ ພີ່ນ້ອງເອີຍ ເພື່ອທີ່ອັນນັ້ນກະຖືວ່າໃຊ້ເວລາສົມມາພາຄວນຢູ່ເດ້ພີ່ນ້ອງເອີຍ. ແມ່ນດຳນາກໍໄດ້ເປັນໄຮ່ພຸ້ນແຫຼະພີ່ນ້ອງເອີຍ ເພື່ອຊິມາຮອດນາກໍໄດ້ ມາເພື່ອຊິກິນເຂົ້າກິນນ້ຳ ເພື່ອຊິລົງອີກ ກໍຖືວ່າດົນເຕີບໜຶ່ງຫັ້ນນະພີ່ນ້ອງ. ຝົນແຈດໆເລີຍພີ່ນ້ອງ ໂອ້ ຕ້ອງຂ້າມປ່າຕົວນີ້ໄປອີກພີ່ນ້ອງເອີຍ ເພື່ອຊິຮອດທົ່ງນາ. ໝົດໃສ່ກັບມາຖ່າຍໃຫ້ FC ເບິ່ງເນາະ. ນີ້ແຫຼະພີ່ນ້ອງເອີຍ ການເດີນທາງ ເພາະວ່າດຳນາບໍ່ແລ້ວພີ່ນ້ອງເອີຍ. FC ທ່ານໃດເດ້ຊິໃຈບຸນເນາະ ຢາກໃຫ້ບ່າວຈ່ອຍ ຈ້າງບ່າວຈ່ອຍແບບໃຫ້ຈ້າງຄົນຫັ້ນນະພີ່ນ້ອງ ແລ້ວມາຊ່ອຍໃຫ້ແລ້ວນີ້ພີ່ນ້ອງເອີຍ. ຊິມີຢູ່ບໍ່ພໍ່ແມ່ພີ່ນ້ອງ ຫຼືວ່າຊ່ວງນີ້ຂາດເງິນເນາະ ເງິນກໍບໍ່ມີພີ່ນ້ອງເອີຍ ຢາກໄປຫັ້ນໄປນີ້ກໍຍາກ ເງິນຄຳກຳແກ້ວຫາຍາກເດ້ພີ່ນ້ອງເອີຍ. ເພື່ອຊິໄດ້ຈ້າງຄົນຄົນໜຶ່ງມາເຮັດວຽກຊ່ອຍນີ້ກໍ ໂອ້ ໃຊ້ເງິນເຕີບໜຶ່ງພຸ້ນເດ້ພີ່ນ້ອງເອີຍ. ແຕ່ວ່າບ່າວຈ່ອຍບໍ່ມີກໍຕ້ອງຊ່ວຍດຳຕົວເອງນັ້ນແຫຼະພີ່ນ້ອງເອີຍ. ເບິ່ງໄດ້ຊັ້ນ ບໍ່ມີເຮົາກໍຕ້ອງຊ່ອຍຕົວເອງເນາະ ໃຫ້ດຳໄດ້ ດຳເນີນການໄດ້ຊີວິດຫັ້ນນະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ. ການເດີນທາງ ໂອ້ ພີ່ນ້ອງ ເພື່ອຊິຮອດນາ ກໍບໍ່ແມ່ນ ນີ້ແຫຼະ ເລາະສວນເລາະຮົ້ວເຂົ້າໄປນີ້ແຫຼະພີ່ນ້ອງ. ທາງກໍມີຢູ່ ເຮົາລັດມາເດ້ພີ່ນ້ອງເອີຍ ໄປຕາມທາງມັນກໍຊິໂຄ້ງໄກອີກໜ້ອຍໜຶ່ງ ລັດມາມັນກໍຊິຕົງແດ່ຫັ້ນນະພີ່ນ້ອງ. ຊິຮອດຈຸດໝາຍປາຍທາງແລ້ວພີ່ນ້ອງເອີຍ. ນີ້ແຫຼະຊີວິດລູກຊາວໄຮ່ຊາວນາ. ພີ່ນ້ອງ ສຽງຕອນນັ້ນ. ໂອເຄພີ່ນ້ອງ ຄລິບນີ້ກໍຊິບໍ່ມີຫຍັງຫຼາຍພີ່ນ້ອງ ມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເນາະ ທົ່ງໄຮ່ທົ່ງນາ ນີ້ແຫຼະ ການໃຊ້ຊີວິດ. ໂອ້ ຖຽງ ໃຫຍ່ກວ່າຕາຊັ່ງພີ່ນ້ອງເອີຍ ສັງກະສີຂາດເຂດໝົດແລ້ວ. ນີ້ແຫຼະ ໃຊ້ຊີວິດພີ່ນ້ອງເອີຍ ຊາວໄຮ່ຊາວນາແບບນີ້ພີ່ນ້ອງ. ໂອເຄ ຊິຂໍຈົບຄລິບໄວ້ກ່ອນເດີພີ່ນ້ອງ ຜິດພາດປະການໃດກໍຂໍໂທດຂໍອະໄພນຳ. ສະຫວັດດີ ແລະ ສະບາຍດີ ສະບາຍດີເໝິດສູ່ຄູ່ສູ່ຄົນ ຝາກເປັນກຳລັງໃຈແດ່ເດີພີ່ນ້ອງ FC ເໝິດສູ່ຄູ່ສູ່ຄົນພີ່ນ້ອງເອີຍ. ໂອ້ ຮອດຖຽງແລ້ວພີ່ນ້ອງ.